ເກັ່ງໄດ້ ແຕ່ກໍແກ່ໄດ້ ແມ່ນບໍ່? ເອັນດຣິກນະບໍ? ຖ້າເຂົາຢາກຢູ່ກັບເຣອັລມາດຣິດ, ມັນກໍເປັນເລື່ອງປົກກະຕິທີ່ຈະຕ້ອງນັ່ງເບິ່ງເພື່ອນຫຼິ້ນທີ່ຂ້າງສະໜາມບາງເລັກນ້ອຍ. ເຮົາຄິດວ່າປະຫວັດຕິສາດສະໂມສອນແຫ່ງນີ້ບອກຊັດເຈນແລ້ວ. ພວກຕົວຈິງຕ່າງກໍເຄີຍນັ່ງຂ້າງສະໜາມມາແລ້ວທັງນັ້ນ, ວິນີຊິອຸສ ຈູເນຍ ນັ່ງຢູ່ 2 ປີ, ວາເວເດ ແລະ ກາມາວິງກາ. ຄາໂລ ອັນເຊລອດຕີ ຕອບຄຳຖາມນັກຂ່າວເຖິງໂອກາດລົງສະໜາມຂອງເອັນດຣິກ ທີ່ເບິ່ງຈະບໍ່ຫຼາຍພໍຢ່າງທີ່ຫຼາຍຄົນຄາດໄວ້. ອາຍຸຈະໜ້ອຍແຕ່ເກັ່ງ, ຝີເທົ້າດີ, ຄວນໄດ້ລົງຫຼິ້ນ ຫຼື ຕໍ່ໃຫ້ເກັ່ງສ່ຳໃດກໍຄວນລໍເວລາທີ່ເໝາະສົມ. ນີ້ເປັນປະເດັນທີ່ເຮົາຢາກຮູ້ມາຈັກໄລຍະແລ້ວ ກັບພວກວັນເດີຄິດທັງຫຼາຍ. ແນວທາງທີ່ສະໂມສອນໃຫຍ່ປະຕິບັດກັບນັກເຕະກຸ່ມນີ້ຫຼັກໆຈະມີຢູ່ສອງແບບ. ແບບແລກ ຂ້ອງກັບປະໂຫຍກສຸດຄລາສສິກທີ່ວ່າ ຖ້າເຈົ້າເກັ່ງພໍ ເຈົ້າກໍແກ່ພໍ. ຊັດເຈນວ່າແນວທາງນີ້ບໍ່ສົນວ່າເຈົ້າຈະອາຍຸເທົ່າໃດ, ຖ້າເຈົ້າສະແດງໃຫ້ເຫັນວ່າຫຼິ້ນໄດ້, ເທຣນເນີທີ່ມີແນວຄິດຂ້າງຕົ້ນນີ້ກໍພໍໃຫ້ໂອກາດເຈົ້າໂດຍບໍ່ລັງເລ. ໃນຍຸກນີ້ ຕົວຢ່າງບໍ່ຕ້ອງມອງໄກ, ບາເຊໂລນານັ້ນເອງ. ເປຣີ ຫຼິ້ນຕົວຈິງໃຫ້ບາເຊໂລນາຕັ້ງແຕ່ອາຍຸ 17 ປີ, ເປົາ ກູບາຊີ ລາມິນ ຢາມາລ ກໍ 16 ຢົກໆ, 17 ຢ່ອນໆ, ກາບີ ອີກລະ. ພວກນີ້ຫຼິ້ນເອົາ ມາກ ກາຊາໂດ ທີ່ໄດ້ອອກສະຕາດຊຸດໃຫຍ່ຕອນອາຍຸ 20 ເບິ່ງເປັນເດັກໂຄ່ງໄປເລີຍ. ແລ້ວທີ່ເຫັນຫຼິ້ນມານານຢ່າງ ອາເລຮານໂດ ບັລເດ ປີນີ້ກໍເພິ່ງອາຍຸ 21 ປີນັ້ນເອງ. ຖ້າເຈົ້າຫຼິ້ນໄດ້ ເຈົ້າກໍຫຼິ້ນໄປ, ບໍ່ວ່າຈະອາຍຸເທົ່າໃດ, ນັ້ນຄືແນວຄິດໜຶ່ງ. ທະວ່າອີກແນວທາງກໍມອງວ່າທຸກຢ່າງມີເວລາຂອງມັນ. ບໍ່ຈຳເປັນຕ້ອງຮີບຮ້ອນ, ຄ່ອຍເປັນຄ່ອຍໄປ, ເຕີບໂຕຢ່າງຊ້າໆ. ແຕ່ມັນຄົງໃຊ້ເວລາໃນການຮຽນຮູ້ປະສົບການຈາກລຸ້ນອ້າຍທີ່ລົງສະໜາມ. ເມື່ອອາຍຸໄດ້, ເມື່ອຮ່າງກາຍພ້ອມ, ໂອກາດຈະມາເຖິງເອງ. ຍຸກ 90 ການທີ່ນັກເຕະອາຍຸ 18 19 ຈັກຄົນໄດ້ລົງຫຼິ້ນຊຸດໃຫຍ່ນັ້ນ ຖືວ່າເປັນເລື່ອງທີ່ເກີດຂຶ້ນບໍ່ບ່ອຍນັກ. ແຕ່ນັກດູບອນລຸ້ນໃໝ່ອາດຈະຊິນແລ້ວ ເພາະໄດ້ເຫັນ ຄິລິອານ ເອັມບາເປ ຕອນພຸ່ງຂຶ້ນມາກັບໂມນາໂກ. ບໍ່ວ່າຈະເປັນ ລາມິນ ຢາມາລ, ເປົາ ກູບາຊີ ແລະ ອີກຫຼາຍຄົນ. ເຫັນຊັດຢູ່ແລ້ວວ່າ ອັນເຊລອດຕີ ຍຶດໝັ້ນໃນແນວທາງແບບເກົ່າ. ເຂົາມອງວ່າ ເອັນດຣິກ ຫຼື ກູແລ ບໍ່ຈຳເປັນຕ້ອງຮີບຮ້ອນອີ່ຫຍັງ, ແມ້ຈະມີກະແສຮຽກຮ້ອງວ່າໃຫ້ໂອກາດເດັກມັນໜ້ອຍກໍຕາມ. ອີກທັງໃນຝາເກມລຸກ, ກຸນຊືອີຕາລຽນເອງກໍບໍ່ມີຄວາມຈຳເປັນຂະໜາດນັ້ນ ເມື່ອມີທັງ ຄິລຽນ ເອັມບາເປ, ວິນີຊິອຸສ, ໂຣດຣິໂກ, ຈູດ ເບລລິງແຮມ ແລະ ບຣາຮິມ ດີອາສ ໃຫ້ໃຊ້ງານ. ການໄດ້ເຫັນເດັກ 16 17 18 ປີ ໄດ້ໂອກາດລົງຫຼິ້ນໃນລະດັບສູງ ແນ່ນອນວ່າມັນໜ້າຕື່ນເຕັ້ນ. ສະໂມສອນໂຄ້ດທີ່ເປີດໂອກາດສຳລັບຄຳຊື່ນຊົມທີ່ກ້າເປີດໂອກາດ, ແຕ່ໃນທາງຮ່າງກາຍນັກເຕະບາງຄົນອາດຈະຍັງບໍ່ພ້ອມເຕັມທີ່ຫຼືບໍ່? ການເລັ່ງລີບໃຊ້ງານຮ່າງກາຍໜັກເກີນໄປ ສົ່ງຜົນເສຍໄລຍະຍາວຫຼືບໍ່? ກ້າມເນື້ອ, ເສັ້ນເອັນ, ຂໍ້ຕໍ່ຕ່າງໆຂອງເດັກອາຍຸ 17 18 ຫາກປະທະໜັກໆກັບນັກເຕະໄວ 28 ທີ່ຮ່າງກາຍກຳລັງແຂງແກ່ງສຸດຂີດ, ຖືເປັນການຊົກຂ້າມລຸ້ນຫຼືບໍ່ເນາະ? ເລື່ອງນີ້ມີການຖົກຖຽງກັນພໍສົມຄວນ. ຕົວຢ່າງເຊັ່ນ ອັນຊູ ຟາຕີ ຕອນອາຍຸ 17 ປີ ເຈັບໜັກທີ່ໝອນຮອງກະດູກຈາກການປະທະກັບ ອິດຊາ ມັນດີ ປາການຫຼັງ ເຣອັລ ເບຕິສ ໃນໄວ 28 ປີ ເມື່ອວັນທີ 7 ພຶສຈິກາຍົນ ປີ 2020. ຈາກວັນນັ້ນເຖິງວັນນີ້ຜ່ານມາເປັນເວລາ 5 ປີ, ຈາກວັນເດີຄິດ ຜູ້ຖືກວາງໃຫ້ເປັນຕົວສືບທອດໝາຍເລກ 10 ຂອງຄິງລີໂອ ກາຍເປັນນັກເຕະທີ່ຖືກລືມ. ແຟນໆບົ່ນກັນລະງົມວ່າ ເມື່ອໃດໝໍນີ້ຈະຍ້າຍອອກໄປສະທີ ຫຼັງຈາກເຫັນຄ່າເໜື່ອຍ 13 ລ້ານຢູໂຣຕໍ່ປີ. ບາງຄົນຖາມວ່າ ບາເຊໂລນາບ້າຫຼືບໍ່? ຈ່າຍໄປໄດ້ຈັ່ງໃດກັບນັກເຕະແບບນີ້? 5 ປີກ່ອນມັນບໍ່ແມ່ນແບບນີ້ຕິເນາະ? ເຫດການເມື່ອ 5 ປີກ່ອນມັນປ່ຽນຊີວິດເຂົາໄປເລີຍ. ມາກາຊາໂດອາຍຸ 20 ປີ ແຕ່ເອັນເຂົ່າສີກຂາດແລ້ວ. ເປົາໂບ ກາບີ ເຄີຍເຈັບໜັກທີ່ ACL ກັບໝອນຮອງກະດູກເມື່ອປີ 2023. ເປດີ ເຄີຍເບີນເອົາຊ່ວງທີ່ຫຼິ້ນຕໍ່ເນື່ອງຈາກຢູໂຣເຖິງໂອລິມປິກ. ຢ່າວ່າແຕ່ລຸ້ນໂຕເຕັມໄວທີ່ລ້ຽງກັນພຽບ, ຟຸດບອນຍຸກນີ້ເຮົາໄດ້ເຫັນເດັກອາຍຸ 19-20 ປີ ຜ່າເຂົ່າຊ້ອມເສັ້ນເອັນກັນແລ້ວ ຫຼືບາງຄົນຮ່າງກາຍກໍເປັນເຂົ້າກຽບ. ຍິ່ງໂປຣແກຣມແຂ່ງທຸກວັນນີ້ ທັງທີມຊາດ ທັງສະໂມສອນ ສູງຂຶ້ນກວ່າແຕ່ກ່ອນຫຼາຍ. ບໍ່ວ່າຈະເປັນຄວາມເຂັ້ມຂຸ້ນໃນແຕ່ລະເກມອີກ. ຢ່າງທີ່ຮູ້ກັນ, ຟຸດບອນຍຸກປັດຈຸບັນເນັ້ນສັກກະຍະພາບຮ່າງກາຍຫຼາຍກວ່າແຕ່ກ່ອນ, ສະປີດ, ຄວາມເລັວ, ແຮງປະທະຕະຫຼອດ 90 ນາທີນັ້ນໜັກໜ່ວງ. ແຕ່ຈັງຫວະການຫຼິ້ນ ນັກເຕະຕ້ອງໃຊ້ສັກກະຍະພາບທາງຮ່າງກາຍເຖິງຂີດສຸດແທບທຸກຄັ້ງເພື່ອເອົາຊະນະຄູ່ຕໍ່ສູ້. ລະຫວ່າງເກມເຈົ້າແທບບໍ່ມີເວລາພັກຫາຍໃຈເລີຍ. ເກມໜັກຂະໜາດນີ້ຄວນລໍໃຫ້ນັກເຕະພ້ອມທັງເຟຊິເຄວ ແລະ ເມັນຕາລິທີກ່ອນຫຼືບໍ່? ກະນັ້ນມັນເວົ້າໄດ້ຍາກ, ນັກເຕະທີ່ຫຼິ້ນຕັ້ງແຕ່ອາຍຸຍັງນ້ອຍ ທີ່ບໍ່ເຄີຍເຈັບກໍມີ, ອີກທັງໄອ້ຄຳວ່າພ້ອມກໍບອກຍາກວ່າມັນຄວນຈະຕ້ອງອາຍຸເທົ່າໃດ. ເດັກມັນໂຄດເກັ່ງ, ຢາກລົງໄປຫຼິ້ນປ່ອຍຂອງແທບໃຈຈະຂາດ, ແຕ່ຕ້ອງດຶງເອົາໄວ້ເພື່ອປະໂຫຍດໃນວັນຂ້າງໜ້າຂອງຕົວເດັກ. ນັບເປັນຄວາມຫວັງດີ ຫຼື ການກະທຳເຊັ່ນນີ້ຄືການຈັດໂອກາດຂອງເດັກທີ່ຄວນຈະໄດ້ຮັບກັນແນ່? ພວກເຈົ້າຄິດເຫັນກັນຈັ່ງໃດຄັບ? ແລະ ຍັງມີອີກເລື່ອງໜຶ່ງກ່ຽວກັບເຣອັລມາດຣິດ. ຄາໂລ ອັນເຊໂລຕິ ເທຣນເນີຂອງເຣອັລມາດຣິດ ຫວັງວ່າ ຄີລຽນ ເອັມບາເປ ຈະເດີນຕາມຮອຍຂອງ ຄຣິສຕຽໂນ ໂຣນັລໂດ ເປັນຕຳນານຂອງສະໂມສອນໃນອະນາຄົດ. ຫຼັງຈາກອອກສະຕາດຢ່າງຍາກລຳບາກ, ສະຕາທີມຊາດຝຣັ່ງເສດຄ່ອຍໆຕິດເຄື່ອງຍົນຈົນຍິງປະຕູເປັນກອບເປັນກຳ, ຕອນນີ້ກົດໄປແລ້ວ 33 ປະຕູຈາກ 45 ເກມທຸກລາຍການ. ຖືເປັນຜົນງານທີ່ຍອດຢ້ຽມທີ່ສຸດອັນດັບສອງສຳລັບນັກເຕະທີ່ລົງຫຼິ້ນປີແລກໃຫ້ກັບສະໂມສອນລາຊັນຊຸດຂາວ, ຮ່ວມກັບ ລຸດ ຟານ ນິສເຕີລອຍ 47 ເກມ ແລະ ຄຣິສຕຽໂນ ໂຣນັລໂດ 35 ເກມ. ໂດຍສະຖິຕິທີ່ດີທີ່ສຸດເປັນຂອງ ອີວານ ຊາໂມຣາໂນ ທີ່ເຮັດໄດ້ 37 ປະຕູ. CR7 ຢູ່ໃນຕຳແໜ່ງດາວຍິງສູງສຸດຕະຫຼອດການຂອງສະໂມສອນ 450 ປະຕູຈາກການລົງຫຼິ້ນ 438 ເກມ, ເຊິ່ງທາງອັນເຊໂລຕິຫວັງວ່າ ເອັມບາເປ ຈະເດີນຕາມຮອຍລຸ້ນອ້າຍທີ່ເປັນໄອດອລໄດ້. ມັນຍາກ, ແຕ່ເຮົາຫວັງວ່າ ເອັມບາເປ ຈະຕາມຮອຍໂຣນັລໂດ ທີ່ເຣອັລມາດຣິດໄປອີກນານ, ອັນເຊໂລຕິກ່າວ. ເຂົາມີສັກກະຍະພາບໃນການໄປເຖິງຈຸດນັ້ນ. ເຮົາຫວັງວ່າເຂົາຈະກາຍເປັນຕຳນານຂອງສະໂມສອນແຫ່ງນີ້. ເຂົາສາມາດເຮັດໄດ້ແນ່ນອນ. ຜົນກະທົບຂອງຄຣິສຕຽໂນມີຫຼາຍກວ່າແຄ່ການຍິງປະຕູ.